ສະບາຍດີ, ມື້ນີ້ເຮົາຊິມາແນະນຳຄຣີມເນາະ, ເຮົາຊິມາສາທິດວິທີການໃຊ້ຄຣີມ ບີຍັງ ສະກິນ ເພີເຟັກເດ ໃນຄຣີມຕົວນີ້ເນາະ. ຕົວນີ້ເປັນທັງກາງເວັນ ແລະ ກາງຄືນໃນກະປຸກດຽວເລີຍ, ສາມາດທາໄດ້ທັງເຊົ້າ ແລະ ກ່ອນນອນ. ຫຼັງຈາກເຮົາທຳຄວາມສະອາດຜິວໜ້າແລ້ວ, ເຮົາກໍສາມາດທາຄຣີມຕາມໄປໄດ້ເລີຍ. ກະປຸກຄຣີມກໍຈະເປັນແນວນີ້. ເນື້ອຄຣີມ ຕົວນີ້ແມ່ນກະປຸກທີ່ຂ້ອຍໃຊ້ເອງເລີຍ, ເພາະວ່າຕອນນີ້ໃຊ້ເຫຼືອເຄິ່ງກະປຸກແລ້ວ. ໃນກ່ອງກໍຈະມີບ່ວງຕັກຄຣີມແຖມມາໃຫ້ພ້ອມເນາະ, ເປັນແນວນີ້. ເວລາເຮົາທາຄຣີມ ມັນຈະຕັກຄຣີມຂຶ້ນມາເລີຍ, ຕັກຄຣີມແບບນີ້ ຕັກຄຣີມຂຶ້ນມາ ແລ້ວກະຕ້ອຍລົງມານີ້. ເວລາທາກໍມີແຕ້ມຫ້າຈຸດເລີຍ, ແຕ້ມຫ້າຈຸດທົ່ວຜິວໜ້າ ແລ້ວກະລູບເອົານະ. ເວລາເຮົາທາກໍມີແຕ່ລູບຍ້ອນແຮງໂນ້ມຖ່ວງ, ຕ້ານແຮງໂນ້ມຖ່ວງຂອງໂລກເນາະ, ຄ້າຍໆແບບເຮົາຍົກກະຊັບຜິວໜ້າຂຶ້ນ, ບໍ່ໃຫ້ຜິວໜ້າມີຣິ້ວຮອຍ, ຊ່ວຍລົດຣິ້ວຮອຍພ້ອມ, ຣິ້ວຮອຍຕີນກາ ກໍມີແຕ່ຍົກຂຶ້ນ ຕົບໆໆໜ້ອຍໜຶ່ງ. ຢ່າລືມທາລົງມາຄໍນຳເດີ. ເນື້ອຄຣີມຂອງເຮົາຈະເປັນເນື້ອເຈວສີເຫຼືອງອ່ອນແບບນີ້ເນາະ, ຍ້ອນວ່າສານສະກັດຫຼັກໆຂອງເຮົາແມ່ນຈາກດອກດາວເຮືອງ, ເຊິ່ງສັບພະຄຸນເດັ່ນໆຂອງມັນກໍຈະຊ່ວຍໃນເລື່ອງຂອງສ້າງເຊວຜິວໃໝ່, ຟື້ນຟູສະພາບຜິວແຫ້ງຫຍາບກະດ້າງ, ແລ້ວກະຊ່ວຍຫຼຸດຣິ້ວຮອຍ, ແລ້ວກະປ້ອງກັນຜິວໄໝ້ກ່ອນຖືກແສງແດດ. ແລ້ວກະສ່ວນປະສົມຄຣີມຫຼັກໆຂອງເຮົາຈະມີທັງໝົດ 17 ຊະນິດ, ເຊິ່ງເປັນອໍແກນິກຈາກທຳມະຊາດເກືອບ 100% ເລີຍ, ປາສະຈາກສານຕ້ອງຫ້າມຕ່າງໆ, ບໍ່ວ່າຈະເປັນສານສະເຕີຣອຍ, ສານໄຮໂດຣຄິໂນນ ແລະ ສານບາຫຼອດຕ່າງໆ, ແລ້ວກະໄຮ້ສີໄຮ້ກິ່ນເນາະ. ຕົວນີ້ ເພາະສະນັ້ນ ລູກຄ້າທີ່ວ່າມີບັນຫາ ບໍ່ວ່າຈະເປັນສິວ ຝ້າ ກະ ຈຸດດ່າງດຳຕ່າງໆເນາະ, ເມື່ອມາເລີ່ມໃຊ້ຜະລິດຕະພັນ ເຮົາກໍຕ້ອງໃຊ້ເວລາໜ້ອຍໜຶ່ງ, ເພາະວ່າໃຫ້ຄຣີມເຮົາໄດ້ປັບສະພາບຜິວ ແລະ ບຳລຸງໃຫ້ຜິວຄ່ອຍໆແຂງແຮງຂຶ້ນ. ຈະບໍ່ເຫັນຜົນໄວແບບ 3 ວັນ 7 ວັນ ຄືພວກຄຣີມທີ່ມີສານສະເຕຣອຍຕ່າງໆເນາະ, ອັນນັ້ນແບບໃຊ້ແລ້ວ 3 ວັນ 7 ວັນໜ້າໃສ, ພໍຢຸດໃຊ້ຜິວໜ້າແຮ່ງເຫີສິວຂຶ້ນມາຫຼາຍກວ່າເກົ່າ. ເພາະວ່າກະຈາກປະສົບການຂ້ອຍເອງເນາະ, ເພາະວ່າຂ້ອຍກະຜູ້ໜຶ່ງກະເຄີຍເປັນສິວ ແລ້ວກະເຄີຍ 1 ປີກ່ອນກະເຄີຍສັ່ງຄຣີມຈາກເນັດມາໃຊ້ ແບບສິວໄວ 3 ວັນ 7 ວັນເລີຍ, ບັດສຸດທ້າຍຜິວໜ້າພັງ, ຜິວໜ້າຕິດສານຂັ້ນຮຸນແຮງເລີຍ. ດຽວມີຮູບໃຫ້ເບິ່ງ. ຕົວນີ້ເນາະ, ອັນນີ້ຜິວໜ້າຂ້ອຍແຕ່ກ່ອນເປັນສິວແບບຕິດສານສະເຕຣອຍ 1 ປີຫຼັງ. ຕົວນີ້ເປັນສິວ, ສິວອອກຢ່າງຮຸນແຮງເລີຍຕົວນີ້ນະ, ແບບຮັບສະພາບບໍ່ໄດ້ເລີຍ. ແລ້ວຂ້ອຍກໍໄດ້ມາຮູ້ຈັກກັບ ບີຍັງ ສະກິນ ຕົວນີ້ເນາະ, ຄືຂ້ອຍນີ້ກໍໃຊ້ເວລາປະມານ 3 ເດືອນ ຜິວຂ້ອຍເລີ່ມດີຂຶ້ນ, ເພາະວ່າຜິວໜ້າເຮົາມີສານຕົກຄ້າງຫຼາຍ. ແລ້ວຕອນນີ້ຂ້ອຍກໍໃຊ້ມາຮອດປັດຈຸບັນນີ້ກໍໃຊ້ເປັນເວລາ 8 ເດືອນແລ້ວ. ປັດຈຸບັນຜິວໜ້າດີຂຶ້ນຫຼາຍຈາກກວ່າແຕ່ກ່ອນ. ເນື້ອຄຣີມກໍຊຶມໄວ, ຮູ້ສຶກວ່າຜິວແບບດີຂຶ້ນກວ່າແຕ່ກ່ອນຫຼາຍ, ແລ້ວຮູ້ສຶກເຕ່ງຕຶງກະຊັບຂຶ້ນ, ສິວກໍດີຂຶ້ນແລ້ວຕົວນີ້. ເພາະສະນັ້ນກໍຜູ້ໃດທີ່ວ່າມີບັນຫາຜິວໜ້າຕ່າງໆ ກໍຝາກໄວ້ແດ່ເດີກັບ ບີຍັງ ສະກິນ ເນາະ, ຕົວນີ້ ເພີເຟັກ ເດ ແອນ ໄນ ຄຣີມ ທາງອອກສຸດທ້າຍສຳລັບທຸກບັນຫາຜິວໜ້າເລີຍ, ເພາະວ່າຂ້ອຍປ່ຽນໄດ້ ເຈົ້າກໍຕ້ອງປ່ຽນໄດ້ຕົວນີ້.